ທຸກຄົນຈະໃຫ້ບ່າວພິມພູດກີ່ຄັ້ງ, ເວົ້າກີ່ຮ້ອຍຄັ້ງ, ພັນຄັ້ງ, ລ້ານຄັ້ງ, ບ່າວພິມວ່ານ້ຳໃຈຄົນໄທ, ພີ່ນ້ອງຊາວໄທ ກໍບໍ່ເຄີຍຈົບ, ບໍ່ເຄີຍສິ້ນ, ມີໃຫ້ກັນຕະຫຼອດ. ໃນຊ່ວງທີ່ວ່າມີບັນຫາລຳບາກ, ພີ່ນ້ອງຊາວໄທເຂົ້າຮ່ວມແຮງຮ່ວມໃຈກັນ ທຳທຸກສິ່ງທຸກຢ່າງໃນຊ່ວງທີ່ມີສະຖານະການຕຶງຄຽດແບບນີ້ ຢູ່ທີ່ບໍລິເວນຊາຍແດນນະທຸກຄົນ. ບ່າວພິມຕ້ອງຂໍໂທດຕັ້ງແຕ່ຕົ້ນຄລິບທຸກຄົນ ເພາະວ່າສອງມື້ຫຼັງບ່າວພິມບໍ່ໄດ້ອັບເດດຄລິບໃຫ້ກັບພີ່ນ້ອງຊາວໄທໄດ້ເບິ່ງເລີຍ, FC ໄດ້ເບິ່ງເລີຍ ກ່ຽວກັບທະຫານໄທ ແລ້ວກໍພີ່ນ້ອງປະຊາຊົນທີ່ວ່າເຂົາໄດ້ທານນ້ຳໃຈໄປໃຫ້ກັບພີ່ໆທະຫານຢູ່ທີ່ບໍລິເວນຊາຍແດນນະທຸກຄົນ. ແລະ ລ່າສຸດບ່າວພິມກໍໄປເອົາຄລິບໃໝ່ໆມາໃຫ້ເບິ່ງນະທຸກຄົນ, ລຽບລຽງມາໃຫ້ລຽບຮ້ອຍ. ຢາກໃຫ້ທຸກຄົນໄດ້ເບິ່ງວ່າເປັນຫຍັງບ່າວພິມຈຶ່ງພູດແບບນີ້ນະທຸກຄົນ, ກໍເພາະວ່າໄດ້ເຫັນຄລິບແລ້ວ, ນີ້ຄືສິ່ງດຽວໃນໂລກທີ່ວ່າຄົນໄທເຂົາທຳໄດ້ ແລະ ກໍທຳໃຫ້ກັນມາຕະຫຼອດນະທຸກຄົນ. ເຮົາໄປເບິ່ງຄລິບກັນເລີຍທຸກຄົນ. ມື້ນີ້ກໍຮຽບຮຽງມາໃຫ້ເບິ່ງເຍອະມາກໆ, ຢ່າກົດຂ້າມທຸກຄົນ, ເບິ່ງໄປພ້ອມກັບບ່າວພິມ ແລ້ວພູດຄຸຍກັນຢູ່ໃນຄອມເມັນນະທຸກຄົນ. ຂໍກຳລັງໃຈກ່ອນທຸກຄົນ, ຊ່ວຍກົດຕິດຕາມຊ່ອງຄົນພິມແດ່, ຢາກໄດ້ 100,000 ຊັບນະທຸກຄົນ. ຂອບຄຸນຫຼາຍໆ. ໄປ ມາເຖິງຕອນນີ້ທຸກຄົນ, ນ້ຳໃຈຂອງພີ່ນ້ອງຊາວໄທກໍບໍ່ເຄີຍໝົດນະ. ອາຫານທຸກຢ່າງ, ເຂົ້າສານທຸກເມັດ, ຂອງກິນຂອງໃຊ້ມີຄົບ, ກໍຄືວ່າພີ່ໆທະຫານເຂົາໄດ້ກິນອີ່ມນອນຫຼັບສະບາຍ, ເພາະວ່າພີ່ນ້ອງຊາວໄທບໍ່ປ່ອຍໃຫ້ອົດໃຫ້ຢາກຢູ່ແລ້ວນະ, ໄດ້ກິນດີຢູ່ດີ, ເບິ່ງແຕ່ທຸກຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ. ອັນນີ້ກໍຄືການອອກມາຮັບເອົາຂອງ ເອົາອາຫານອຸປະໂພກບໍລິໂພກນະ ໄປເກັບໄວ້ຢູ່ທີ່ຖານຂອງແຕ່ລະໜ່ວຍທຸກຄົນ. ນີ້ກໍຄືທານນ້ຳໃຈ ຫຼືວ່າຂອງພີ່ນ້ອງຊາວໄທນະ ສົ່ງມາໃຫ້ກັບພີ່ໆທະຫານນີ້ທຸກຄົນ, ມີເຍອະແຍະເລີຍ. ຢາກໃຫ້ທຸກຄົນໄດ້ເບິ່ງວ່ານີ້ຄືຄລິບລ່າສຸດນະທຸກຄົນ. ມາເຖິງປັດຈຸບັນນີ້ນະ, ເຖິງວ່າເຫດການສະຖານະການຈະຜ່ານມາແລ້ວເປັນຫຼາຍເດືອນທຸກຄົນ, ແຕ່ວ່ານ້ຳໃຈຂອງຊາວໄທກໍບໍ່ໝົດ. ນີ້ທຸກຄົນ, ຄລິບນີ້ເລີຍກຳລັງເປັນໄວຣັລຕອນນີ້, ກໍຄືມີຄຸນປ້ານະ ເຂົາໄດ້ຍູ້ລໍ້ສາເລັງທຸກຄົນ, ຍູ້ລໍ້ຍູ້ຂົນຂອງມາຈາກບ້ານໄກເລີຍທຸກຄົນ, ຫຼາຍກິໂລເລີຍນະ. ແລ້ວກໍມີການແບບບາງຄົນກໍເອົາມັດໃສ່ກັບລົດມໍເຕີໄຊມາສົ່ງເຖິງທີ່ກັນເລີຍ. ຕໍ່ກັນທຸກຄົນ, ແລະ ສິ່ງທີ່ທະຫານເຂົາຊອບຕອນນີ້ທີ່ສຸດກໍຄື ກິນແລ້ວມີຮອຍຍິ້ມທຸກຄົນ, ອາລົມດີມາກ, ອະລ່ອຍມາກ, ກໍຄືໄອສະຄຣີມໃສ່ກັບຂະໜົມປັງນະທຸກຄົນ. ນີ້ເຫັນບໍ່? ບ່າວພິມກໍເຄີຍກິນນະທຸກຄົນ, ບອກເລີຍວ່າມັນແຊບຫຼາຍນະ. ແຕ່ລະຄົນຖືວ່າມີຄວາມສຸກສຸດທີ່ວ່າໄດ້ກິນໄອສະຄຣີມໃສ່ຂະໜົມປັງແບບນີ້ທຸກຄົນ, ເຫັນບໍ່? ໜ້າກິນມາກ. ໄອສະຄຣີມກໍຖືວ່າມີຫຼາຍລົດຊາດກັນເລີຍ, ວານີລາ, ຊາໄທບໍ, ສີສົ້ມໆນະທຸກຄົນ, ແລ້ວກໍມີຊັອກໂກແລັດຕິດນະ. ອັນນີ້ຄືຂອງຫວານ, ຄືສິ່ງທີ່ທະຫານເຂົາກິນ, ແລ້ວພິມໄປເຈີມາຈຳນວນຫຼາຍຄລິບແລ້ວທຸກຄົນ. ພີ່ໆທະຫານກໍມີຄວາມສຸກຫຼາຍເວລາໄດ້ກິນຂອງຫວານເຢັນໆແບບນີ້ທຸກຄົນນະ. ມາກັນຕໍ່ທຸກຄົນກັບການເກັບເຂົ້າຂອງເຄື່ອງໃຊ້, ເພາະວ່າຊ່ວງທີ່ວ່າມາສົ່ງໃຫ້ກໍຖືວ່າເປັນຊ່ວງທີ່ຝົນຕົກນະ, ພີ່ໆທະຫານເຂົາກໍລີບເກັບເຂົ້າທີ່ຫຼົ່ມທີ່ຮົ່ມ ເພື່ອວ່າປ້ອງກັນຂອງຊຳລຸດ ຂອງເນົ່າເສຍນະທຸກຄົນ. ນີ້ເຍອະແຍະມາກ, ຕາກແດດຕາກຝົນກັນເລີຍ. ນອກຈາກນັ້ນ ການສ້າງບັງເກີ, ເຖິງວ່າຕອນນີ້ກໍຈະມີການແບບເຄຍກັນຢູ່ແລ້ວ, ແຕ່ວ່າເມືອງໄທກໍຍັງແບບບໍ່ໄດ້ນິ່ງນອນໃຈນະ, ບໍ່ໄດ້ສະຫຼາດໃຈ, ກໍຄືຍັງທຳບັງເກີປ້ອງກັນໄວ້ຢູ່ຕາມໝູ່ບ້ານຫຼາຍໆຈຸດ ຢູ່ທີ່ໃກ້ຊາຍແດນນັ້ນແຫຼະທຸກຄົນນະ. ເຊິ່ງວ່າຕອນນີ້ກະການສົ່ງຢາງລົດຍົນເກົ່າກະແບບຍັງຫຼັ່ງໄຫຼກັນໄປຢູ່ ພ້ອມກັບທໍ່ຄອນກຣີດແບບນີ້ນະ, ພ້ອມກັບຊາຍທີ່ວ່າມາທຳບັງເກີ, ໂດຍສະເພາະກໍແມ່ນບໍລິເວນໂຮງຮຽນແຫຼະ ທີ່ວ່າມີນ້ອງໆນັກຮຽນຫຼາຍຄົນ. ນີ້ທຸກຄົນ, ຄລິບຕໍ່ມາ, ນອກຈາກນັ້ນທີ່ວ່າທະຫານເພິ່ນໄດ້ຮັບຂອງຈາກປະຊາຊົນແລ້ວ, ເຂົາຍັງມີນ້ຳໃຈທີ່ແບບ ໂອ້ໂຫ ແບບຕື່ນຕັນຫຼາຍທຸກຄົນ, ໄປມອບອາຫານຕໍ່ໃຫ້ກັບຄຸນປ້ານະທຸກຄົນ. ໂອ້ ພາບນີ້ບ່າວພິມວ່າມັນກິນໃຈຫຼາຍທຸກຄົນ, ເພາະວ່າພີ່ໆທະຫານກໍໄດ້ຂອງຈາກພີ່ນ້ອງຊາວໄທຫຼາຍແລ້ວນະ, ເຂົາຮູ້ສຶກວ່າ ໂອ້ ມັນເຍອະມາກ, ແລ້ວເຄີຍວ່າຢາກແບ່ງປັນຕໍ່, ກໍຄືເອົານ້ຳ ຂະໜົມ ປາກະປ໋ອງ ແລ້ວກໍໄຂ່ໄປມອບໃຫ້ກັບຄຸນປ້າ ຜູ້ທີ່ວ່າເຂົາຖານະຄ່ອນຂ້າງທີ່ຈະບໍ່ນັ້ນປານໃດຫັ້ນແຫຼະນະທຸກຄົນ. ນີ້ ມອບໃຫ້ຫຼາຍຄົນເລີຍທຸກຄົນ, ແຕ່ລະຄົນກໍຍິ້ມແຍ້ມກັນນະ. ແລະນີ້ກໍຄືແບບທຳກັບຂ້າວວັນລະ 2,000 ກ່ອງນະທຸກຄົນ, ໄປມອບໃຫ້ກັບພີ່ໆທະຫານກັນເລີຍ. ວັນລະ 2,000 ກ່ອງທຸກຄົນ. ແລ້ວແຕ່ລະກ່ອງທີ່ວ່າພິມໄປສ່ອງມານະທຸກຄົນ, ແຕ່ລະກ່ອງ ແຕ່ລະມື້ນະ ອາຫານແຕກຕ່າງກັນ, ແຕ່ວ່າທຳຈຳນວນເຍອະມາກໆ. ຜູ້ໃດແບບບໍ່ສະດວກທຳເປັນກ່ອງມາ ກໍແບບ ມາຄົວຢູ່ຕໍ່ໜ້າກໍໄດ້ນະທຸກຄົນ. ນີ້ຄືຄລິບນີ້ເຂົາກໍຈະມີເມນູມາໃຫ້ເລືອກ ແລ້ວກໍຕັກໃສ່ເປັນຄ້າຍໆກັບເຂົ້າລາດແກງ ເສີບທັນທີໃຫ້ກັບພີ່ໆນາຍຮ້ານຢູ່ທີ່ປາສາດຕາມຽນທົມນະທຸກຄົນ. ແລະຕໍ່ມາຄລິບຍັງບໍ່ຈົບບໍ່ສິ້ນທຸກຄົນ, ຄວາມສາມາດພິເສດບ່າວພິມຊອບສຸດໆ ຄືການທຳອາຫານເອງນີ້ແຫຼະ ຈາກອາຫານສິ່ງຂອງທຸກຢ່າງທີ່ພີ່ນ້ອງຊາວໄທສົ່ງມາໃຫ້ນະທຸກຄົນ ເຫັນບໍ່? ທະຫານເຂົາຈະທຳກິນເອງເລີຍນະ ເໝືອນກັບເຊຟຫຸງເຂົ້າເອງ. ແລະຕໍ່ມາຄົນນີ້ກໍບໍ່ທຳມະດາທຸກຄົນ, ຝີມືຂອງພີ່ທະຫານທ່ານນີ້ທຳໄດ້ຫຼາຍເມນູກັນເລີຍ. ນີ້ກໍໜ້າຈະແມ່ນແກງໜໍ່ໄມ້ສົ້ມໃສ່ປາດຸກນີ້ແຫຼະນະ ທີ່ບ່າວພິມໄປແອບດູຄລິບມາທຸກຄົນ, ໜ້າກິນສຸດໆ. ເຄື່ອງປຸງທຸກຢ່າງກໍຄືພີ່ນ້ອງຊາວໄທເລີຍສົ່ງມາໃຫ້ນະທຸກຄົນ ຢູ່ທີ່ຖານທັບ ຖານ ເຂົາເອີ້ນນັ້ນແຫຼະ ບໍລິເວນຊາຍແດນນັ້ນນະ. ນີ້ ປຸງເອງທຳເອງນະ ຄົບທຸກຢ່າງ ກໍຄືເຄື່ອງປຸງກໍເໝືອນກັບຢູ່ບ້ານເລີຍແຫຼະ ເພາະວ່າມີຄົບແຮງ. ນີ້ໃສ່ໜໍ່ໄມ້ລົງໄປເລີຍທຸກຄົນ, ໜ້າຈະເປັນໜໍ່ໄມ້ດອງ ແກງປາດຸກໃສ່ໜໍ່ໄມ້ດອງປະມານນີ້. ນີ້ ແລ້ວກໍມີແມງຈີນູນ ແມງຂະນຸນນະທຸກຄົນ ທີ່ເຂົາຫາໄດ້ຈາກທຳມະຊາດ. ນີ້ຄືແບບເປັນໄຂມັນທີ່ດີເລີຍ ໂປຣຕີນທີ່ດີເລີຍ. ນີ້ນ້ຳປາຫຼ້າອະລ່ອຍໆທຸກຄົນ, ຊີມກັນກ່ອນ. ແຕ່ລະຄົນກໍທຳຫຼາຍເມນູນະທຸກຄົນ ເຫັນບໍ່? ຈະມີຄົນດ້ານຫຼັງທຳໄປດ້ວຍ ແບບຜູ້ໃດມີຄວາມສາມາດເກັ່ງທຳອາຫານ ສາມາດມາທຳໄດ້. ໜ້າກິນມາກທຸກຄົນ. ເມນູຕໍ່ໄປທີ່ຂາດບໍ່ໄດ້ທຸກຄົນ, ອັນນີ້ຄືພີ່ໆທະຫານເຂົາຮ້ອງຂໍນະ, ບ່າວພິມໄປເຫັນຄລິບມາແລ້ວ ເຂົາບອກວ່າ ຖ້າວ່າຢາກກິນອາຫານອະໄລໃຫ້ບອກຜ່ານຄລິບ. ບາງຄົນກໍບອກຢາກກິນຊອຍຈຸ ຢາກກິນໝູກະທະ, ຢາກກິນຊອຍຈຸກໍຈັດໃຫ້ເລີຍທຸກຄົນ. ຊອຍຈຸເນື້ອແບບແຊບໆ ຢູ່ທີ່ແຄມທະຫານນະທຸກຄົນ. ໂອ້ໂຫ ມັນເປັນຫຍັງທີ່ວ່າຢາກກິນອະໄລແບບພີ່ນ້ອງຊາວໄທເຂົາເສີບທັນທີເລີຍນະທຸກຄົນ. ຢາກກິນເນື້ອກໍໄດ້ກິນເນື້ອ, ຢາກກິນປາກໍໄດ້ກິນປາ. ໂອ້ຍ ຝີມືບໍ່ທຳມະດາທຸກຄົນ, ໜ້າກິນສຸດໆເລີຍ. ແນ່ ການເຄື່ອນຍ້າຍທໍ່ຈາກຄອນກຣີດທຸກຄົນ, ທໍ່ທີ່ວ່າຈະທຳຂຸມຫຼົບໄພກໍຍັງເຄື່ອນຍ້າຍໄປເລື້ອຍໆ. ນອກຈາກນັ້ນຄລິບຊ່ອງຂອງພີ່ກັນນະທຸກຄົນ, ພີ່ກັນຈອມພະລັງ ບ່າວພິມກໍໄປດູມາຫຼາຍລະ. ພີ່ກັນເພິ່ນກໍຍັງແບບຂົນຢາງລົດຍົນເກົ່າໄປບໍລິເວນຊາຍແດນ, ແລ້ວກໍນອກຈາກນັ້ນເພິ່ນກໍໄດ້ປັບພື້ນທີ່ຖະໜົນທີ່ວ່າເຂົ້າຫາຊາຍແດນລຳບາກນະທຸກຄົນ. ພີ່ກັນເຂົາກໍໄດ້ໃຊ້ລົດແບັກໂຄ ທັງລົດດາມ ລົດຍົກ ລົດກວດດິນທຸກຢ່າງເລີຍແຫຼະ, ໄປປູຫີນ ໄປປູຊາຍ ທຳຖະໜົນໃໝ່ເຂົ້າໄປເຖິງຊາຍແດນກັນເລີຍນະ. ຕອນນີ້ກໍຖືວ່າສະດວກສະບາຍເລີຍ, ພີ່ກັນເພິ່ນຈັດໃຫ້ເຕັມທີ່ຢູ່ແລ້ວ, ພີ່ກັນຈອມພະລັງນະ. ນີ້ແຫຼະທຸກຄົນ, ນີ້ກໍອາດຈະເປັນຫຼຸມເກົ່ານະ ແຕ່ວ່າເຂົາເລີ່ມມາກົບດິນໃໝ່ ຖົມດິນໃໝ່. ນີ້ ພີ່ທະຫານເຂົາກໍໄດ້ທຳທີ່ກຳບັງ ຫຼືວ່າຫຼຸມຫຼົບໄພນະທຸກຄົນ ຈາກຢາງລົດຍົນເກົ່າ ຫຼືວ່າທີ່ທຸກຄົນຮູ້ຈັກກໍຄືບັງເກີນັ້ນແຫຼະ. ມີຄອມເມັນໜຶ່ງເຂົາຄອມເມັນວ່າ ອ້າວ ຖ້າທຳແບບນີ້ໄມ່ກົວແບບລໍ້ລົດຍົນຈະຕິດໄຟເຫລອ ເວລາຖືກໂຈມຕີຫຍັງປະມານນີ້ທຸກຄົນ. ບ່າວພິມກໍບໍ່ຊ່າງຊິໃຫ້ຄຳຕອບນະ. ນີ້ເຈ້ນີ້ເພິ່ນກໍໃຈດີທຸກຄົນ, ຂົນທຸກຢ່າງອາຫານມາເສີບໃຫ້ກັບພີ່ໆທະຫານທຸກຄົນຕໍ່ແຖວເຂົ້າມານະ. ທຳງານເໜື່ອຍໆກໍຕ້ອງແບບກິນນ້ຳຊຸບຮ້ອນໆນະ, ກ໋ວຍຕຽວຮ້ອນໆ, ລູກຊີ້ນເນັ້ນໆ, ເນື້ອເນັ້ນໆ ໃສ່ເຂົ້າໄປທຸກຄົນ, ຫຼາຍໝໍ້, ເຄື່ອງປຸງກໍຕຽມໄວ້ໃຫ້ນະທຸກຄົນ. ເອົາຕົງໆເລີຍ, ຊ່ວງທີ່ແບບມີບັນຫາແບບນີ້ນະທຸກຄົນ, ບ່າວພິມໄປເຫັນຂ່າວມາຫຼາຍລະ, ຄົນທົ່ວໂລກນະ ບໍ່ມີປະເທດໃດທີ່ວ່າແບບທຳເໝືອນກັບຄົນໄທແບບນີ້ນະທຸກຄົນ. ອັນນີ້ບ່າວພິມຂໍເວົ້າຕາມຄວາມຈິງນະທຸກຄົນ. ບ່າວພິມກໍບໍ່ແມ່ນເດັກເລັກເດັກນ້ອຍ ຫຼືວ່າບໍ່ແມ່ນໄວລຸ້ນຫຍັງທີ່ຈະມາເວົ້າແບບບໍ່ແມ່ນຄວາມຈິງແລ້ວເອົາມາເວົ້າສຸ່ມສີ່ສຸ່ມຫ້ານະ. ອັນນີ້ຄືທີ່ບ່າວພິມເປັນຄົນທີ່ຊອບດູຂ່າວເບິ່ງຂ່າວຢູ່ແລ້ວນະ. ຄືຕອນນີ້ກໍຢູ່ຕ່າງປະເທດກໍມີແບບເລື່ອງຂອງນີ້ເລີຍນະທຸກຄົນ, ໄພສົງຄອກສົງຄາມ. ແຕ່ວ່າຍາກນະທີ່ວ່າຈະມີນ້ຳໃຈແບບນີ້ ຊ່ວຍເຫຼືອກັນແບບນີ້ນະທຸກຄົນ. ມີແຕ່ເຂົາເອີ້ນນັ້ນແຫຼະ ໂຈລະກຳ. ນີ້ ຄລິບນີ້ທຸກຄົນ ຄວາມ ເຂົາເອີ້ນນັ້ນແຫຼະ ນອນກາງດິນກິນກາງປ່ານະທຸກຄົນ. ພີ່ທະຫານເຂົາກໍຫຼັບແບບນີ້ເລີຍ ທ່າມກາງສາຍຝົນທຸກຄົນ. ບົນພື້ນກໍເຕັມໄປດ້ວຍນ້ຳນະ ເຂົາກໍຫຼັບ. ໂອ້ຍ ພາບທີ່ຫຼາຍຄົນເຫັນແລ້ວກໍຄົງຈະແບບຮັກທະຫານມາກໆນະທຸກຄົນ. ເຂົາຍອມເສຍສະຫຼະທຸກຢ່າງຈິງໆນະ ເພື່ອພີ່ນ້ອງຊາວໄທ. ທຸກຄົນມາປິດທ້າຍກັນນະ, ປິດທ້າຍກັນໂດຍຄລິບຂະບວນຂອງກຳລັງໃຈດີໆ ຈາກລຸ້ນພີ່ລຸ້ນພໍ່ ກໍຄືທະຫານຜ່ານເສິກນະ. ເຂົາໄດ້ນັ່ງລົດບັສມາຈຳນວນປະມານສັກສີ່ຫ້າຄັນນີ້ແຫຼະ, ເຕັມລົດກັນເລີຍທຸກຄົນ. ມາໃຫ້ກຳລັງໃຈ ນະ ລ່າສຸດກັນເລີຍ ເຖິງທີ່ກັນເລີຍນະ ໃຫ້ກັບກຳລັງໃຈໃຫ້ກັບນ້ອງໆທະຫານຢູ່ທີ່ບໍລິເວນຊາຍແດນທຸກຄົນ. ທຸກສິ່ງທຸກຢ່າງທີ່ວ່າພີ່ນ້ອງຊາວໄທເຂົາໄດ້ທຳໃຫ້ກັນ ບໍ່ວ່າຈະເປັນເລື່ອງຂອງກຳລັງໃຈ ທານນ້ຳໃຈ ສິ່ງຂອງອຸປະໂພກບໍລິໂພກ ແລ້ວກະເຂົ້າສານ ອະໄລອະ ການທຳອາຫານໃຫ້ເຖິງທີ່ທຸກຢ່າງນະທຸກຄົນ. ຖ້າວ່າຜູ້ໃດບໍ່ໄດ້ໄປ ເຂົາກະສາມາດແບບຊ່ວຍຮັບໂອນບໍລິຈາກໃຫ້ກັບມູນນິທິ ຫຼືວ່າຫຼາຍໆໜ່ວຍງານແຫຼະທີ່ວ່າກ່ຽວຂ້ອງນະ. ອັນນີ້ຄືນ້ຳໃຈແບບຫຼັ່ງໄຫຼກັນມາທຸກຊ່ອງທາງຈິງໆນະທຸກຄົນ ກັບຄົນໄທທີ່ວ່າເຂົາສ້າງແບບນີ້ມາໃຫ້ກັນຕັ້ງແຕ່ຍາວນານກັນແລ້ວ ແລະກໍໄດ້ເຫັນລ່າສຸດກັບແບບນີ້ນີ້ເລີຍ. ສິ່ງທີ່ວ່າເກີດຂຶ້ນບໍລິເວນຊາຍແດນ ກໍຖືວ່າຕອນນີ້ຍັງບໍ່ແນ່ບໍ່ນອນຫັ້ນແຫຼະນະທຸກຄົນ. ຈັ່ງໃດກໍເມືອງໄທກໍຕຽມພ້ອມຢູ່ແລ້ວ ບໍ່ວ່າຈະເປັນການຝຶກລີ້ໄພ ຂຸດຂຸມ ທຳບັງເກີ ທຸກຢ່າງນະ ພ້ອມໝົດ ພີ່ໆທະຫານກໍພ້ອມໝົດ. ຂໍພຽງແຄ່ວ່າຂ້າງບ້ານເຂົາກ້າສະກິດຫຼືບໍ່ ແຄ່ນັ້ນເອງນະທຸກຄົນ. ຂອບຄຸນຫຼາຍໆທຸກຄົນ ຖ້າວ່າມີຫຍັງກໍຄອມເມັນກັນຢູ່ທີ່ຄອມເມັນ ມີຫຍັງບ່າວພິມຈະອັບເດດໃໝ່ໃຫ້ເບິ່ງກໍແລ້ວກັນໃນວັນພຸ່ງນີ້. ຂໍໃຫ້ທຸກຄົນໂຊກດີພ້ອມກັບພີ່ໆທະຫານໄທນະທຸກຄົນ ສຸຂະພາບຮ່າງກາຍແຂງແຮງ. ເຈີກັນຄລິບພຸ່ງນີ້ທຸກຄົນ ຂອບຄຸນເດີພີ່ນ້ອງ.